ສະບາຍດີເນາະທຸກຄົນ ສະບາຍດີທຸກທ່ານ ສະບາຍດີຕອນແລງ. ມື້ນີ້ເນາະ ເຮົາຂຶ້ນມາເປີດຄລິບຢູ່ທີ່ເຂດຊາງຈຽງທຸກຄົນ ຕາມເກົ່າຕາມເຄີຍ. ອັບເບິ່ງແລງມື້ນີ້ ມາອັບເດດເບິ່ງ ມີຫຼາຍຢ່າງທີ່ມີການປ່ຽນແປງໄປເນາະ ແລ້ວກໍພັດທະນາຂຶ້ນມາ ເປັນຕົ້ນກໍແມ່ນໂຮງແຮມເນາະ ຢູ່ໃນຂອບເຂດນີ້ແຫຼະ ຖືວ່າຄືບໜ້າຫຼາຍພໍສົມຄວນແລ້ວ. ບັນດາໂຮງແຮມທີ່ເຂົາເຈົ້າກຳລັງສ້າງຢູ່ໃນຂອບເຂດນີ້ນະ ເຮົາອັບເດດມາຕັ້ງແຕ່ຕົ້ນເລື້ອຍໆຫັ້ນແຫຼະ ແລ້ວກໍມາອັບເດດມື້ນີ້ອີກລ່າສຸດເນາະ. ມື້ນີ້ກໍເປັນວັນທີ 11 ເດືອນ 12 ແລ້ວບໍ່ທຸກຄົນ? ມື້ນີ້ 12 ເດືອນ 12 ແລ້ວເດ້ເນາະ 12 ເດືອນ 10 2025 ແລ້ວ. ນີ້ເຮົາມາປິ່ນໄປທາງນີ້ເບິ່ງ ນີ້ກໍແລ້ວຫຼາຍປະມານນີ້. ອັນນີ້ເປັນບັນຍາກາດໃນຍາມແລງທຸກຄົນ ນີ້ກໍແລ້ວຫຼາຍແລ້ວເດ້ນີ້. ນີ້ເຂົາເຈົ້າໃສ່ໄຟຮຸ່ງຈົນເທື່ອນເລີຍ ຕອນແລງມາຮຸ່ງ. ຕຶກຕົວນີ້ກໍແລ້ວປະມານນີ້ລະ. ທັກທາຍທ່ານຜູ້ຊົມຍາມແລງຂອງວັນອາທິດເນາະ. ຖະໜົນອາຊຽນນີ້ກໍລົດສັນຈອນກໍພໍປະມານນີ້ແຫຼະທຸກຄົນ ກໍບໍ່ຫຼາຍປານໃດດອກ. ພາບມຸມສູງເຂດເມືອງສີໂຄດຕະບອງ ແນມໄປເຫັນເຂດເມືອງຈັນທະບູລີ ເມືອງສີສັດຕະນາກເນາະ. ເຂດເມືອງຈັນທະບູລີ ມາໃສ່ເຂດອັນນ່າ ເມືອງສີໂຄດຕະບອງນີ້ມີຕຶກຫຼາຍເນາະ ຂອບເຂດນີ້ ສາມເມືອງຕໍ່ດຽວມານີ້ນະ ສີສັດຕະນາກ ຈັນທະບູລີ ແລ້ວກໍສີໂຄດຕະບອງ ມານີ້ຫຼາຍ ເປັນຕຶກອາຄານເນາະ. ເປັນຕົ້ນກໍເຂດນີ້ແຫຼະ ຂຶ້ນໃໝ່ນະ ເຂດໂຊນເຂດຊາງຈຽງນີ້ເນາະ. ອັນນີ້ເປັນໂຊນເຂດຊາງຈຽງ ເຂດເສດຖະກິດຄົນຈີນ ໂຊນນີ້ນະ ໂຊນທີ່ເຮົາສາມາດແນມເຫັນມານີ້ນະ. ອັນນີ້ເປັນໂຊນເຂດເສດຖະກິດຄົນຈີນໃນວຽງຈັນໝົດ ເຂດນີ້ສ່ວນຫຼາຍ. ລະໃຄເບື້ອງນັ້ນເມືອງຈັນທະບູລີ ມັນຈະເປັນໂຊນຂອງອັນນ່າ ຄົນລາວເຮົາ ໄປທາງນັ້ນພຸ້ນນະ. ແລ້ວກໍຄົນປະເທດອື່ນກໍມີເນາະ ເປັນໄທບໍ ເປັນທາງຢູໂຣບກໍມີຫຼາຍເນາະ ໂຊນທາງນັ້ນ. ແຕ່ວ່າເຂດນີ້ຈະເປັນໂຊນຂອງຄົນຈີນ. ນີ້ກໍແລ້ວຫຼາຍປະມານນີ້ແລ້ວ ເຂົາເຈົ້າເຮັດ ອີກບໍ່ດົນກໍເປີດນຳໃຊ້ແລ້ວນີ້. ຕາເວັນກຳລັງຊິຕົກດິນເນາະ. ອັນນີ້ເປັນໂຮງແຮມ ອາພາດເມັນຫຼາຍເຂດນີ້. ນີ້ເຮົາແນມໄປເຫັນຕຶກຢູ່ທາງແຄມຂອງແລ້ວປະມານນັ້ນລະ. ດຽວເຮົາໄປທາງເບື້ອງນີ້ ຂຶ້ນໄປເທິງອີກ ຂຶ້ນໄປທາງເທິງອີກ ໃຫ້ມັນສູງກວ່າເກົ່າຫັ້ນນະ. ບັນຍາກາດໃນຍາມແລງທຸກຄົນ ມັນມີເຄຣນຂຶ້ນຢູ່ເບື້ອງນັ້ນອີກ ເຮົາຈະໄປຖ່າຍທຸກທ່ານໄດ້ເບິ່ງນີ້ນະ. ຂຶ້ນມາອັບເດດມື້ນີ້ນະ. ຕົວນີ້ກໍກຳລັງຈະເຮັດຢູ່ນີ້ ບ່ອນດຸ່ງໆ ຕົວນີ້ ບ່ອນນີ້ເຫັນ ນີ້ເຂົາເຈົ້າກຳລັງເຮັດຢູ່ນີ້ ນີ້ ໃສ່ເສົາເຂັມເສົາຫຍັງເລີຍນີ້. ໄປ ຂຶ້ນໄປທາງເບື້ອງນັ້ນຕໍ່ບາດນີ້ ອັບເດດເລື້ອຍໆດອກ. ຂຶ້ນມາໂຮງແຮມເຂົາເຈົ້ານີ້ ຕອນແລງຕາເວັນກຳລັງຊິຕົກດິນ. ນີ້ເຫັນບໍ່ ທາງນັ້ນກຳລັງຊິຕົກດິນແລ້ວຕາເວັນ. ຍາມແລງວຽງຈັນບ້ານເຮົາ 2025. ຂຶ້ນໄປທາງເທິງອີກເນາະ ໃຫ້ມັນສູງກວ່າເກົ່ານະ. ເບິ່ງວິວທິວທັດໃນຍາມແລງ. ຕອນນີ້ປະມານ 5 ໂມງປາຍເນາະ 5 ໂມງປາຍຕອນແລງ. ຂຶ້ນໄປຊັ້ນດາດຟ້າ. ຂຶ້ນມາແບບນີ້ເດ້ ຊັ້ນນີ້. ນີ້ ສະບາຍດີຕອນແລງ ວຽງຈັນບ້ານເຮົາ. ຕົວນີ້ເຂົາເຈົ້າປົດເຄຣນລົງລະ ອັນນີ້ນະ ນີ້ ຕົວນີ້ນະ ປົດເຄຣນລົງຮຽບຮ້ອຍລະ ຕົວນີ້ ຕຶກຕົວນີ້ ມີເຄຣນຂຶ້ນນີ້ ແຕ່ເຂົາເຈົ້າປົດລົງລະ. ຂຶ້ນມາເລື້ອຍໆ ການພັດທະນາຂອງບ້ານເຮົາອັບເດດເລື້ອຍໆ. ນີ້ ຢູ່ບ່ອນນີ້ເຮົາ ສອງເຄຣນທີ່ເຮົາເຫັນຂຶ້ນໃໝ່ທຸກຄົນ. ນີ້ຕົວນີ້ເນາະ ຕົວນັ້ນຫັ້ນ ນີ້ບໍ່ ຕົວໜຶ່ງມັນຢູ່ຕົວສູງໆຫັ້ນເນາະ. ນີ້ ຕົວນີ້ຕົວສູງໆ ແລ້ວນີ້ທາງລຸ່ມ ເຫັນບໍ່? ນີ້ມີຂຶ້ນມານີ້ອີກເຄຣນໜຶ່ງ ນີ້ຢູ່ບ່ອນນີ້ອີກເຄຣນໜຶ່ງ ແລ້ວຢູ່ບ່ອນນີ້ ນີ້ເຄຣນໜຶ່ງ ແລ້ວຢູ່ບ່ອນນີ້ອີກເຄຣນໜຶ່ງ. ນີ້ໄດ້ຊູມເບິ່ງ ນີ້ໆ ເບິ່ງເຫຼືອງໆນີ້ ບໍ່ເຫັນຊັດເນາະ. ດຽວເຮົາມາທາງນີ້ຈັ່ງເຫັນຊັດບໍ່? ຍ່າງມາທາງນີ້ອີກກ່ອນ. ໂອ້ ຕາເວັນນີ້ຊິຕົກດິນແລ້ວ. ມາທາງນີ້ບໍ່ເຫັນ. ໂອ້ ບໍ່ເຫັນແຈ້ງດີເນາະທຸກຄົນເນາະ. ນີ້ ໂຕນີ້ໂຕໜຶ່ງເນາະ ໂຕນີ້ເຮົາເຄີຍຖ່າຍແລ້ວ ໂຕນີ້ນະ. ນີ້ ຖັດໄປນີ້ ໂຕນີ້ນະ ນີ້ ໂຕນີ້ເຫຼືອງໆຢູ່ບໍ່ນີ້ ເຫຼືອງໆ ໂຕນີ້ແຫຼະ ນີ້ ໂຕນີ້ແຫຼະ ເຫັນບໍ່ທຸກຄົນ? ຢູ່ຊີ້ມືຂຶ້ນມາ ໂອ້ ບໍ່ເຫັນ ຢູ່ໃສວ່າມືເຮົາ? ນີ້ ໂອ້ຍ ນີ້ ໂຕນີ້ ໂຕນີ້ ນີ້ ເຫັນບໍ່ ນີ້ ນີ້ ເຫຼືອງໆຫັ້ນແຫຼະ ໂຕນັ້ນແຫຼະ. ເຂັ້ນຄືກັນ ໂຕນັ້ນກໍໄດ້. ໜ້າຈະມີຕຶກສູງຂຶ້ນຫັ້ນເດ້ ເພິ່ນເຮັດຕຶກນີ້ ໜ້າຈະແມ່ນໂຕນີ້ບໍ່? ນີ້ ໂຕນີ້ ນີ້ບໍ່? ໂຕນີ້ ໂຕນີ້ ນີ້ເປັນອັນນີ້ຢູ່ນີ້ ຈຸດນີ້ແຫຼະ ໜ້າຈະເປັນຕຶກຂອງໂຕນີ້ແຫຼະ ໂຕທີ່ເປັນເຄນຍົກຂຶ້ນຫັ້ນ. ມັນມີຢູ່ນີ້ເຄນໜຶ່ງເນາະ ແລ້ວກໍຢູ່ນີ້ເຄນໜຶ່ງນີ້ ຢູ່ນີ້ ເຫຼືອງໆຢູ່ໂຕນີ້ ມີສອງເຄນຢູ່ນີ້ເນາະ ລະຫວ່າງດຽວປະມານນີ້. ນີ້ ໂອ້ ວຽງຈັນຍາມແລງ ທັກທາຍສະບາຍດີ. ໂອ້ ບັນຍາກາດຍາມແລງງາມໄປອີກແບບເນາະ. ມັນມີຕາເວັນອອກຕໍ່ມາແຕ່ເບື້ອງນັ້ນເດ້ທຸກຄົນ. ນີ້ຕາເວັນມັນສ່ອງມາເນາະ ສ່ອງໃສ່ຫຼັງຄາເຮືອນຫຍັງຕ່າງໆນີ້ນະ. ສະບາຍດີຍາມແລງ ວຽງຈັນບ້ານເຮົາ 2025 ອັບເດດພາຊົມ. ໂອ້ ເມກອັນນີ້ນະ ເປັນກ້ອນຄືຝົນຊິຕົກນີ້ ຢ້ານຝົນຊິຕົກບໍ່? ເຮົາມາແນມເບິ່ງນີ້ ເຂດນີ້ຢູ່ແຖວເມືອງສີໂຄດຕະບອງກັບເມືອງອັນນີ້ຫຼາຍເນາະ ສີໂຄດຕະບອງກັບເຂດເມືອງອັນນີ້ ເມືອງຈັນທະບູລີນີ້. ແຕ່ເຂດເສດຖະກິດບຶງທາດຫຼວງມັນກໍມີຄືກັນ ແຕ່ວ່າເຂົາເຈົ້າຍັງບໍ່ຂຶ້ນຫຼາຍເທື່ອ. ໂຕນັ້ນຖ້າເຂົາເຈົ້າເຮັດແລ້ວ ແລ້ວເປັນເມືອງໃໝ່ເນາະ. ຂຶ້ນມາຊົມວິວທຸກຄົນ ຊົມວິວນະຄອນຫຼວງວຽງຈັນ. ໂອ້ ເຮົາເຫັນບັນຍາກາດວຽງຈັນບ້ານເຮົາ. ໂອ້ ທ້ອງຟ້າສີຄາມ. ມາເບິ່ງທາງນີ້ດູ. ອາຢໍ ໂອ້ໂຫ ທ້ອງຟ້າສີທອງ. ວຽງຈັນບ້ານເຮົາ. ວຽງຈັນຍາມແລງ ວຽງຈັນຍາມເຢັນ. ພາສາລາວເຮົານະ ຍາມແລງ. ຄັນພາສາໄທນີ້ຍາມເຢັນເນາະ. ເຮົາຖ່າຍຮູບແຄປລົງເພຈກ່ອນ ລົງເຟສບຸກ. ມາທາງນີ້ກ່ອນ ຂຶ້ນມາອັບເດດພາຊົມເລື້ອຍໆເດ້ ເຮົາກໍໄດ້. ມາຫ້ອງນີ້ຖ່າຍຮູບ ຖ່າຍອັນແບບແຄປຈໍຫັ້ນນະ ຈິບໆໆ ລົງເພຈເຟສບຸກເນາະທຸກຄົນ. ເຟສບຸກຂອງເຮົາແມ່ນ ສາວະລິດ PTT ເປັນພາສາອັງກິດເນາະ. ຖ້າທ່ານໃດຢາກຕິດຕາມທາງເຟສບຸກກໍສາມາດຕິດຕາມໄດ້ເດີທຸກຄົນ ເປັນພາສາອັງກິດເນາະ. ສາວະລິດ PTT ກໍລົງເລື່ອງພາສາບ້ານໆເຮົານີ້ແຫຼະ ລົງເລື້ອຍຢູ່ດອກ. ກິນເຫຼົ້າກິນເບຍກໍລົງເນາະ ຊຸມແຊວເຮຮານຳໝູ່ນຳຄູ່ກໍເອົາລົງ. ມັນເປັນອັນ ເຮົາບໍ່ໄດ້ວ່າ ອາດຈະມີການປິດກັ້ນຕົວຕົນເນາະ ເຮົາເອົາລົງໃຫ້ທຸກຄົນໄດ້ເບິ່ງໄດ້ຊົມ ການຕິດຕາມການເຄື່ອນໄຫວແບບການດຳລົງຊີວິດຂອງເຮົາເນາະ ເລື້ອຍໆດອກ. ນີ້ປະມານນີ້ເດີທຸກຄົນ ວຽງຈັນບ້ານເຮົາ. ສະບາຍດີທ່ານຜູ້ຊົມໃນມື້ນີ້ນະ. ຈັກນາທີແລ້ວນີ້ ເບິ່ງກ່ອນ. ໂອ້ 9 ນາທີເນາະ. ນີ້ທ້ອງຟ້າຍາມແລງ ວຽງຈັນ 2025 ອັບເດດເລື້ອຍໆ ພາຊົມເລື້ອຍໆເນາະ. ຂອບໃຈທຸກທ່ານທີ່ຕິດຕາມຊ່ອງຂອງເຮົາດ້ວຍດີຕະຫຼອດມາ ແລ້ວກະຕະຫຼອດໄປເນາະ ຢູ່ນຳດຽວຕະຫຼອດໄປ. ຂອບໃຈທຸກທ່ານທີ່ຊັບພອດ ຄອມເມັນຢ່າງສ້າງສັນເນາະ ບໍ່ກົດຂ້າມໂຄສະນາ. ຈຸດທີ່ບໍ່ກົດຂ້າມໂຄສະນານີ້ແຫຼະ ເປັນຈຸດທີ່ເຮົາເປັນແຮງຜັກດັນໃນການສ້າງຄລິບເນາະ ເພາະວ່າລາຍໄດ້ຂອງເຮົາມາຈາກໂຄສະນາຫັ້ນເນາະ. ຖ້າທ່ານຜູ້ຊົມບໍ່ເບິ່ງໂຄສະນາໃຫ້ແລ້ວກໍຄືຈົບ. ຍົກຕົວຢ່າງ ເຮົາເບິ່ງຄລິບຢູ່ເນາະ ເຮົາເບິ່ງຄລິບຢູ່ແລ້ວໂຄສະນາມັນຕຶບເຂົ້າມາ ຖ້າທ່ານໃດ ຫຼືວ່າຜູ້ໃດກົດຂ້າມ ເຮົາກໍຖືວ່າບໍ່ໄດ້ຫຍັງ ບໍ່ໄດ້ຫຍັງຈາກການເຂົ້າມາເບິ່ງຂອງບັນດາທ່ານຜູ້ຊົມ. ໂຄສະນາຫັ້ນແຫຼະ ຖ້າທ່ານໄດ້ເບິ່ງຈົບນີ້ ເຮົາກໍຈະໄດ້ໜ້ອຍໜຶ່ງເນາະ. ມັນກໍບໍ່ໄດ້ຫຼາຍດອກ ຄ່າໂຄສະນາຂອງຢູທູບ ມັນກໍໄດ້ເລັກນ້ອຍໆ ຫຼາຍຄົນເບິ່ງແລ້ວກໍໄດ້ເລັກໄດ້ນ້ອຍ ໂຮມໆໆ ດຽວຢູ່ເຊັນໜຶ່ງສອງເຊັນເນາະ ມັນຂຶ້ນເປັນເງິນຫຼຽນເນາະ ເຊັນໜຶ່ງ 2 ເຊັນ 3 ເຊັນ ບວກໃສ່ດຽວກໍຂຶ້ນ ຂຶ້ນໆໆໆ ພໍໄດ້ ເລັກໆນ້ອຍໆ ພໍເປັນຕົ້ນທຶນໃນການສ້າງຄລິບທຸກຄົນ. ແລ້ວກໍເຮົາກໍພໍວ່າບໍ່ຢູ່ລ້າເນາະ ເລີກວຽກເລີກງານກໍໄປຖ່າຍອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ ແມ່ນຫຍັງປະມານນີ້ຫັ້ນນະ. ຖ້າວ່າເຮົາອອກຈາກວຽກປະຈຳແລ້ວເຮົາໄປເຮັດອັນນີ້ຢ່າງດຽວ ຢູທູບຢ່າງດຽວກໍໄປບໍ່ລອດທຸກຄົນເນາະ. ມັນມີຄ່າໃຊ້ຈ່າຍ ຄ່າເດີນທາງ ຄ່າກິນ ຄ່າຢູ່ ໄປຫຍັງ ແມ່ນຫຍັງຕ່າງໆນານາເນາະ. ອັນນີ້ເຮົາເຮັດເປັນເສີມຊະ ບວກໃສ່ເງິນເດືອນປະຈຳ ວຽກປະຈຳແດ່ ແລ້ວກໍມາເຮັດໂຕນີ້ເສີມອີກ ກໍພໍໄດ້ຢູ່ໄດ້ກິນໄປນີ້ແຫຼະທຸກຄົນ ສູ້ຊີວິດ. ພໍວ່າໄດ້ຢູ່ໄດ້ກິນເນາະ ຢູ່ບ້ານເຮົາມັນຫາຍາກທຸກຄົນ ຫາເງິນຍາກ ແຕ່ວ່າຄ່າຄອງຊີບມັນຄ່ອນຂ້າງວ່າສູງຫັ້ນນະ. ໄດ້ມາກະຈ່າຍໄປເນາະ ໄດ້ມາກະຈ່າຍໄປ ລ້ຽງປາກລ້ຽງທ້ອງໄປນີ້ແຫຼະ ປະມານນີ້ໄປເນາະ. ບັນຍາກາດໃນຍາມແລງ ຂຶ້ນມາທັກທາຍທ່ານຜູ້ຊົມເນາະ ປະມານນີ້ຈ້າທຸກຄົນເນາະ. ດຽວມື້ແລງເຮົາຍັງຊິໄປພຸ້ນ ໄປທາງບ້ານດົງນາທອງທຸກຄົນ. ດຽວເຮົາຊິເອົາມາຕໍ່ຊະນີ້ເລີຍນະ ໃຫ້ມັນຍາວອີກເລີຍເນາະ. ເຮົາຈະໄປທາງຫານ້ອງຊາຍ ໄປເອົາເຄື່ອງ ໄປເອົາໄມ້ນັ້ນເນາະ ປະໄວ້ນຳນ້ອງຊາຍດົນແລ້ວ ລືມ ຢູ່ລາວຢູ່ພຸ້ນລະ. ມື້ແລງໄປແລ້ວກໍຊິເອົາມາຕໍ່ໃສ່ນີ້ເນາະ ຄລິບອັນນ່າ ຖະໜົນສີທອງຫັ້ນທຸກຄົນ. ຖະໜົນສີທອງຈະຢູ່ຈຸດນີ້ເດ້ ຖະໜົນສີທອງ ມັນຈະເລີ່ມຈາກຕົວນີ້ ຖະໜົນສີທອງ ເຂດຊ້າງສາມຫົວນີ້ ຖະໜົນສີທອງລຽບມານີ້ແຫຼະ ຈິບໆ ມາປາກທາງມານີ້ ນີ້ ບ່ອນລົດທ່ຽວພຸ້ນນີ້ ລຽບໄປພຸ້ນ ໄປກໍໄປສອດໃສ່ພຸ້ນ ໜອງແຕ່ງພຸ້ນ ຖະໜົນສີທອງ ຫຼາຍທ່ານໜ້າຈະຮູ້ແລ້ວເນາະ. ໂອ້ ຕາເວັນຫັ້ນກຳລັງຕໍ່ໃສ່ຕຶກງາມເລີຍເນາະ. ທາງລຸ່ມນີ້ເຂົາເຈົ້າຕິດຈັກລົດ ໂອ້ ລົດອັນນີ້ ລົດມັນຫຍັງອັນນີ້ ເຂົາເຈົ້າຂຶ້ນໃນລົດອັນນີ້ເດ້ ລົດຍົກເຄື່ອງຈັບເຄື່ອງເນາະ. ເອົາ ປະມານນີ້ທຸກຄົນ ດຽວຈັກໜ້ອຍເຮົາໄປຫ້ອງນ້ອງຊາຍ ແລ້ວເຮົາກໍຈະເອົາຄລິບນັ້ນມາຕໍ່ໃສ່ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ເປັນການສັນຈອນໃນຍາມກາງຄືນ ຕໍ່ໃສ່ໃຫ້ມັນຍາວອີກນະ ອັນນີ້ມັນສັ້ນເກີນໄປເນາະ. ນີ້ກໍປະມານ 6 ໂມງປາຍ ເຮົາກໍຈະອອກໄປເນາະ ຖ່າຍໃຫ້ທຸກຄົນໄດ້ເບິ່ງການສັນຈອນໃນຊົ່ວໂມງນັ້ນ ເປັນຕອນແລງຂອງມື້ວັນ ອັນນ່າ ເປັນຕອນແລງຂອງວັນອາທິດທຸກຄົນ. ມື້ນີ້ເປັນມື້ພັກວຽກພັກການຂອງໃຜຫຼາຍໆຄົນແຫຼະ ທີ່ເຮັດນຳບໍລິສັດຫ້າງຮ້ານ ຫຼືວ່າເຮັດນຳລັດ ພັກນຳລັດເນາະ. ແຕ່ວ່າເຮົານີ້ກໍເຮັດນຳບໍລິສັດ ມັນກໍບໍ່ໄດ້ພັກເນາະ ອັນນີ້ເຮົາບໍ່ພັກ ເຮົາກໍເຮັດວຽກເອົາທີ່ເຮົາຫຍັງໄປ ມັນໄດ້ເງິນເລັກໆນ້ອຍໆ ຄືວ່າຫັ້ນແຫຼະທຸກຄົນເອີຍ. ມາສູ້ຊີວິດໃນເມືອງ ໂອ້ ບໍ່ແມ່ນທຳມະດາເດ້ ບໍ່ແມ່ນຂອງງ່າຍທຸກຄົນ. ກວ່າຊິໄດ້ເງິນມາ ຫານີ້ຍາກ ແຕ່ເວລາຈ່າຍນີ້ງ່າຍ ຍອມແຕ່ແບບນີ້ແຫຼະທຸກຄົນເອີຍ. ສົມມຸດໄປກິນເຫຼົ້າກິນເບຍຊີ້ ແກ້ວໜຶ່ງກໍ 30 ພັນ 31 32 ພັນໄດ້ແກ້ວໜຶ່ງ. ນ້ຳກ້ອນກະໂຖໜຶ່ງ 10 ພັນ ແລ້ວກະຖ້າເປັນຂອງແກ້ມອາຫານການກິນຕ່າງໆ ກໍເລີ່ມຕົ້ນກໍ 80 ພັນກີບຕໍ່ຢ່າງຂຶ້ນເມືອເນາະ 80 ຂຶ້ນເມືອລະ ຂັ້ນຕ່ຳກໍປະມານ 50 40 50 ຂຶ້ນເມືອລະ. ມັນບໍ່ຄືແຕ່ກ່ອນ ແຕ່ກ່ອນນີ້ເບຍແກ້ວໜຶ່ງນີ້ 13 14 ພັນກີບເນາະ ກິນຈົນນັ້ນຫ້າເຕະຫ້າແຕນແຫຼະ. ຍາມນີ້ນີ້ ໂອ້ ບໍ່ມີເງິນນີ້ກໍບໍ່ໄດ້ກິນເດ້ ສັ່ງມາສອງສາມແກ້ວນີ້ ໂອ້ ເກືອບແສນກີບແລ້ວເດ້ທຸກຄົນເອີຍ. ແຕ່ກ່ອນນີ້ແສນກີບນີ້ສ່ຳຊິກິນເນາະ ແກ້ວໜຶ່ງ 10 ປາຍພັນ. ມັນກໍຂຶ້ນໄປຕາມຍຸກຕາມສະໄໝທຸກຄົນເນາະ ສະພາບແວດລ້ອມຂອງໂລກປັນປ່ຽນ ມັນປັບໂຕໄປທຸກຢ່າງ ມັນບໍ່ແມ່ນວ່າມີແຕ່ລາວເຮົາດອກ ທົ່ວໂລກນີ້ແຫຼະເນາະ ສະພາບເສດຖະກິດມັນປັບໂຕເໜັງຕີງໄປຕາມສະພາບແວດລ້ອມຂອງໂລກ. ປະເທດອີ່ຫຍັງແຕ່ລະປະເທດມັນກໍຄືກັນໝົດເນາະທຸກຄົນເນາະ ປັບໂຕໄປຄືກັນໝົດ ມັນບໍ່ແມ່ນມີແຕ່ລາວເຮົາເດ້. ໂອ້ ເຂົາເຈົ້າລອງລົດຢູ່ລຸ່ມ ອັນນີ້ເຂົາເຈົ້າກຳລັງເຮັດຢູ່ເດ້ນີ້ ເຫັນບໍ່ ຍືບໆ. ເອົາ ຕອນແລງກ່ອນທຸກຄົນ ຊິຖ່າຍຕໍ່ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ເອົາມາຕໍ່ໃສ່ດຽວເນາະ. ດຽວນີ້ບ້ານເຮົາມີຢູ່ມີກິນ ຍິນດີປຣີດາ ກໍຍ້ອນມີພັກນຳພາ ສະຫຼາດສ່ອງໃສໃຜຄົງຈະຮູ້ ແຜນພັດທະນາຕັ້ງແຕ່ລີພີໄປເຖິງຍອດອູ ລັດຖະບານກ້າຫານຢືນສູ້ ຄົນລຸ້ນປູ່ເຫັນແລ້ວຕ້ອງໃຈ. ດຽວນີ້ບ້ານເຮົາມີຊົນລະປະທານ ຜ່ານກາຍທ້ອງນາ ກ່ຽວເລື່ອງຟ້າຝົນຊົນລະທາ ຈະຕົກລົງມາ ຫຼືບໍ່ກໍໄດ້. ໜ້າແລ້ງໜ້າປີ ລາວເຮົາມີປັນຍາແກ້ໄຂ ຊາວນາລາວແຕ່ເໜືອເຖິງໃຕ້ ບໍ່ໄດ້ອ່ອນແອແບມື. ໃນນ້ຳມີປາ ໃນນາມີເຂົ້າມາກຫຼາຍ ຍ້ອນມີເມືອງຝາຍ ພູມໃຈຂໍຈຳຂໍຈື່ ບຸນຄຸນພັກມີ ເຫຼືອຄຣະນາໂລກາເລົ່າລື ຂໍຈຳຂໍຈື່ ຖືວ່າຄົນເພື່ອຊາດບ້ານເມືອງ. ດຽວນີ້ຄົນລາວໃນທົ່ວທ້ອງຖິ່ນດິນລາວຍາວໄກ ຈະຕ້ອງຫ້າວຫັນຕໍ່ໄປ ໃຫ້ດິນແດນລາວເຮົາລືກະເດື່ອມ ໝື່ນຫູໝື່ນຕາ ມາພັດທະນາຊ່ວຍຊາດບ້ານເມືອງ ອວຍໜ້າມາຫາຄວາມຮຸ່ງເຮືອງ ພາເມືອງລາວໃຫ້ກ້າວໄປ. ໃນນ້ຳມີປາ ໃນນາມີເຂົ້າມາກມາຍ ຍ້ອນມີເມືອງຝາຍ ພູມໃຈຂໍຈຳຂໍຈື່ ບຸນຄຸນພັກມີ ເຫຼືອຄຣະນາໂລກາເລົ່າລື ຂໍຈຳຂໍຈື່ ຖືວ່າຄົນເພື່ອຊາດບ້ານເມືອງ. ດຽວນີ້ຄົນລາວໃນທົ່ວທ້ອງຖິ່ນດິນລາວຍາວໄກ ຈະຕ້ອງຫ້າວຫັນຕໍ່ໄປ ໃຫ້ດິນແດນລາວເຮົາລືກະເດື່ອມ ໝື່ນຫູໝື່ນຕາ ມາພັດທະນາຊ່ວຍຊາດບ້ານເມືອງ ອວຍໜ້າມາຫາຄວາມຮຸ່ງເຮືອງ ພາເມືອງ ໂອເຄ ທຸກຄົນ ບາດນີ້ຕໍ່ຈາກຄລິບທີ່ແລ້ວ ບໍ່ແມ່ນຄລິບທີ່ແລ້ວ ຕອນທີ່ແລ້ວເນາະ ເຮົາອາບນ້ຳລະຕອນນີ້ນະ ລົງມາເປີດຕໍ່ໃສ່ຕົວທີ່ເຮົາຂຶ້ນໄປຖ່າຍເປັນພາບມຸມສູງຕອນຫົວແລງຫັ້ນເນາະ ລະເອົາມາຕໍ່ໃສ່ນີ້ທຸກຄົນ. ດຽວເຮົາພາເບິ່ງການສັນຈອນຍາມແລງຢູ່ຖະໜົນອັນນ່າ ສີທອງນີ້ເນາະ ແຕ່ເຂດບ້ານດົງນາໂຊກທາງຫຼັງເຮົາມານີ້ ແລ້ວກໍເຊື່ອມໃສ່ບ້ານປາກທາງເນາະ ຈົນຮອດເຂດບ້ານດົງນາທອງ. ໃນຍາມກາງຄືນແບບນີ້ຈະເປັນຈັ່ງໃດ? ພາທຸກທ່ານເລາະເບິ່ງເລາະຊົມໄປເນາະ. ວຽງຈັນບ້ານເຮົາຍາມແລງ. ອັນນີ້ເປັນການສັນຈອນຢູ່ຖະໜົນອາຊຽນ ບໍ່ແມ່ນ ຂໍໂທດຫຼາຍໆ ໂອ້ຍ ເວົ້ານັ້ນຫຼົງໆລືມໆນະ. ອັນນີ້ຢູ່ຖະໜົນສີທອງທຸກຄົນ. ບັນຍາກາດການສັນຈອນໃນແລງຂອງວັນອາທິດເນາະ ມື້ນີ້ 12 ເດືອນ 10 2025. ໂອ້ ອັນນີ້ລົດແກ່ມັນຫຍັງມານີ້ ຂີ້ເຫຍື້ອ ຫຍ້າເຂົາເອົາໄປປູກເດີ. ມີຢູ່ມີກິນ ພາຜູ້ສາວໄປນະ ຜູ້ສາວກັບຜູ້ບ່າວ. ໂອ້ ມາແຖວນີ້ເຢັນທຸກຄົນເລີຍ ມັນມີຕົ້ນໄມ້ຫຼາຍບໍ່ແຖວນີ້ ມັນຍັງເປັນແບບນັ້ນຢູ່ ເຢັນເລີຍ. ແຖວນີ້ລົດຈອດຫຼາຍ ບ່ອນເມື່ອກີ້ເປັນຮ້ານ ເຂົາເຈົ້າກຳລັງຊິປິດຮ້ານ ລົດເລີຍຈອດຫຼາຍ. ໂອ້ ຮ້ານນັ້ນ ປີ້ງແບ້ດົງນາໂຊກນີ້ປິດເດ້. ນີ້ພວກນີ້ນະປິດ ລົດລາວບໍ່ໄປວະ ບໍ່ຄ່ອຍເຂົ້າໄປ. ໂອ້ ເສົາໄຟຍັນທາງນີ້ບໍ່ຮຸ່ງ ມັນຮຸ່ງເອົາແຕ່ຮ້ານເຂົາເຈົ້າມາ. ດຽວນີ້ບ້ານເຮົາມີຢູ່ມີກິນ ຍິນດີປີດາ ເປັນຍ້ອນມີພະນຳພາ. ໂອ້ ຮ້ານລ້າງລົດຈັກນີ້ປິດແລ້ວບໍ? ແຖວນີ້ກໍມີເນາະ ບໍ່ໄດ້ລ້າງດົນລະ. ໜ້າເຮົານີ້ແຂກຫຼາຍຕິ ຢູ່ນີ້ບໍ? ມື້ໜ້າເຮົາຕັດຜົມເດ້ ຍັງໄດ້ຕັດຜົມອີກມື້ອື່ນນີ້ ຜົມຍາວແລ້ວ. ເບິ່ງຕົວຈິງວ່າຊິໄດ້ ຊິຕັດຫຼືບໍ່. ມັນກໍຍັງບໍ່ໄດ້ຍາວເຮັງປານໃດເນາະ ຫຼືວ່າແລ້ວບຸນຊ່ວງເຮືອສີໄຄຈຶ່ງຕັດບໍ່? ອັນນີ້ເຂດບ້ານປາກທາງທຸກຄົນ ເຂດນີ້. ປາກທາງລະເຊື່ອມຕໍ່ໃສ່ເຂດດົງນາທອງ. ອັນນີ້ເປັນ ຕອນນີ້ປະມານ 6 ໂມງເຄິ່ງຕອນແລງທຸກຄົນ. ໂອ້ ຂີ້ຝຸ່ນຫຼາຍເວີຍ ແສບຕາເບິດເລີຍ. ໂອ້ ຕຶກທາງໜ້ານີ້ເຂົາເຈົ້າມັນຍັງປິດໄຟຫວາ? ທຳມະດາມັນເປີດໄຟເດ້ເນາະ ແລ້ວເຂົາຍັງບໍ່ທັນແລ້ວ ເຂົາເຈົ້າຈະບໍ່ເປີດບໍ? ນີ້ຕຶກໂຮງແຮມນີ້ນະ ຢູ່ເບື້ອງອັນນ່າ ຊ້າຍມືເຮົານີ້ນະ ເປັນໂຮງແຮມເຂົາເຈົ້າສ້າງໃໝ່ ແຕ່ວ່າມັນພາຍນອກນີ້ແລ້ວໝົດແລ້ວ ຍັງແຕ່ຕົບແຕ່ງພາຍໃນ. ຕົວນີ້ນະ ໂຮງແຮມ ອາພາດເມັນຫຼາຍ. ເຂດນີ້ເປັນເຂດກິດຈະການຂອງອັນນັ້ນພຸ້ນ. ໂອ້ ເຂົາເຈົ້າເປີດແລ້ວບໍ່? ຍັງເນາະ ລົດເຂົາຈອດຊື່ໆ. ເປັນເຂດອັນນ່າ ຫ້າງຮ້ານຂອງຄົນຈີນຂະຫຍາຍອອກມາຈາກເຂດຊັງຈຽງມາເຂດນີ້ນະ. ມື້ນີ້ເຂົາເຈົ້າຂີ້ເຫຍື້ອເດ້ແຖວນີ້ ວັນອາທິດ ເຫັນເປົາຂີ້ເຫຍື້ອວາງຢູ່ແຄມທາງນີ້. ໂອ້ ປ້າຍໂຮງແຮມຕົວນີ້ສູງເນາະ ນີ້ບໍ່ ຂາວໆເປິງເຢິງຢູ່. ພາສາລາວຢູ່ທາງເທິງ. ໂອ້ ສູນຂາຍລົດ EV ນີ້. ສູງເລີຍທຸກຄົນ ສູງເລີຍ. ຮູ້ວ່າໂຮງແຮມຫຍັງ ມັນເປັນແບບນີ້ ສູງ. ໂອ້ ແລ້ວຫຼາຍແລ້ວເນາະ. ໂອ້ ມີອ່າງນ້ຳພຸແບບນີ້ນຳ. ບໍ່ແມ່ນອ່າງນ້ຳພຸ ໜ້າຈະເປັນນ້ຳພຸເລີຍ. ເບິ່ງ ເຮົາບໍ່ໄດ້ມາຖ່າຍຕອນນັ້ນດົນເຕີບແລ້ວ. ທາງໃນມີອາພາດເມັນ. ໂອ້ ເຂົາເຮັດດີລະ ຫຼູດີເນາະ. ແຕ່ມັນຄ່ຳແລ້ວທຸກຄົນເອີຍ ມື້ໜ້າກ່ອນ ມື້ໜ້າຈຶ່ງມາຖ່າຍຕອນທີ່ມັນຮຸ່ງຫັ້ນນະ. ເບິ່ງນັ້ນກໍອາພາດເມັນເດ້ ຢູ່ຫັ້ນເປັນຕູບເປັນຕູບ. ນີ້ເຂດນີ້ເຂດຄົນຈີນຢູ່ຫຼາຍເຂດນີ້. ດຽວກັບລະ. ນີ້ກໍອາພາດເມັນນີ້. ດຽວກັບ ເຂົ້າໄປໃນເພິ່ນຍັງໄດ້ຢູ່ເດ້. ມື້ໜ້າກ່ອນຈະເຂົ້າໄປ ມື້ນີ້ມັນຄ່ຳແລ້ວ ເຂົ້າໄປກໍບໍ່ເຫັນຫຍັງດອກ. ນີ້ເຮົາເຂົ້າມາເບິ່ງທາງໜ້ານີ້ຊື່ໆ. ຕຶກສູງຕົວນີ້ເຂົາເຈົ້າເຮັດແລ້ວຫຼາຍເປີເຊັນ. ຕອນກາງຄືນປະມານນີ້ເລີຍທຸກຄົນ ຢູ່ເຂດນີ້ນະ. ເຂດບ້ານປາກທາງເນາະ. ໂອ້ ສູງເລີຍ. ອັນນີ້ຫຼູຫຼາດີເວີຍ ເຂົາເຈົ້າເຮັດເປັນອາພາດເມັນ ທາງໃນເປັນຫ້ອງ ເປັນຫ້ອງ ເປັນຫ້ອງ ເປັນຕູບ ເປັນຕູບ ເປັນເຮືອນ ເປັນເຮືອນ ເຂົ້າຢູ່ດ້ານໃນ. ເປັນໂຄງການ ເປັນບ້ານຈັດສັນອາພາດເມັນຫຍັງປະມານນີ້ແຫຼະ. ດຽວເຮົາອ່ານເບິ່ງປ້າຍທາງເທິງ ເຂົາເຈົ້າເອີ້ນວ່າຫຍັງວະ. ຈອດນີ້ກ່ອນ ຕົກລົງຫ້ອງນີ້ບໍ່ໄດ້ເດ້. ມີຫ້ອງໃນນີ້ ຫຍັງເກາະ ຈຽງຢຽນ ຈຽງຢຽນ ວຽງຈັນເນາະ. ນີ້ທຸກຄົນ ດຽວຊູມມາເບິ່ງ ບໍ່ເຫັນຕິ ເອົາແສງນີ້ລົງ ບໍ່ເຫັນເນາະ ມັນສະທ້ອນ. ຊຽງຢຽນ ວຽງຈັນ ຫຍັງປະມານນີ້ແຫຼະ ຊື່ຂອງອາພາດເມັນ. ອອກໄປທາງບ້ານດົງນາທອງຕໍ່ບາດນີ້ ລົດທ່ຽວຫຼາຍເດ້ ຖະໜົນອັນນ່າ ສີທອງນີ້ກໍໄດ້. ອັນນີ້ນີ້ເຮົາອອກມານີ້ເປັນບ້ານປາກທາງຮ່ອມ 1 ເນາະ. ຈະຢູ່ທີ່ນີ້ ປາກທາງຮ່ອມ 1. ຢູ່ທາງເບື້ອງອັນນ່າ ຫົວເມືອງນີ້ ຮ້ານຂາຍລົດຂາຍຫຍັງກໍມີເບິດ. ອັບເດດລ່າສຸດເນາະ ຖະໜົນສີທອງໃນວັນທີ 12 ເດືອນ 10 2025. ຖະໜົນສີທອງ. ນີ້ຖ້າເຮົາລ້ຽວອັນນີ້ນີ້ໄປໜອງພະຍາເນາະ 7 ຫຼັກເຄິ່ງ ລ້ຽວຂວາ ແຕ່ເຮົາຈະໄປຊື່. ໂອ້ ນີ້ໄຟແດງນີ້ເຂົາເຈົ້າບໍ່ໄດ້ເປີດເດີ້ ມືດປິກເລີຍ. ຈອດຢູ່ພີ້ ໄຟແດງເທວ່າ. ມືດເວີຍ ເຂົາເຈົ້າບໍ່ໃຊ້ໄຟຫຍັງທາງ. ມີແຕ່ໄຟຮຸ່ງອອກຈາກຮ້ານຂາຍເຄື່ອງຂາຍຂອງເຂົາຢູ່ຕາມແຄມທາງນີ້ອອກມາ. ໂຕນີ້ເຂົາເຮັດໃໝ່ແລ້ວ ໂຕນີ້ບ່ອນເບຕົງນີ້ ໂຕນີ້ເນາະ ຕອນທີ່ເຮົາສັນຈອນຢູ່ໂຕນີ້ ບ່ອນທາງຫຼັງເຮົາມັນມາ ໃກ້ສີ່ແຍກໄຟແດງ ສາມແຍກໄຟແດງຫັ້ນມານະ ຍາວໄປຈົນຮອດພຸ້ນແຫຼະ. ຫຼາຍຄົນກໍໜ້າຈະຮູ້ແລ້ວແຫຼະ ຈົນຮອດບ້ານໜອງແຕ່ງພຸ້ນ ເປັນລວດຢາງແບບນີ້ແຫຼະ ລວດເບຕົງແບບນີ້ ແຕ່ເພິ່ນບໍ່ໄດ້ແຕ້ມເສັ້ນຈະລາຈອນເນາະ ມີແຕ່ປູແບບນີ້ເລີຍ. ແຕ່ວ່າເສົາໄຟຍັງທາງນີ້ບໍ່ມີ ຮຸ່ງເປັນບາງບ່ອນ. ດຽວເຮົາຊິຕໍ່ກ່ຽວໄປທາງອັນນ່າ ເກົ້າລ້ຽວພຸ້ນເລີຍ ໃຫ້ທຸກຄົນໄດ້ເບິ່ງການສັນຈອນ ລ້ຽວລົງໄປຕະຫຼາດເກົ້າລ້ຽວພຸ້ນ ບໍ່ ຕະຫຼາດເກົ້າລ້ຽວ ຂໍໂທດຫຼາຍໆ ຕະຫຼາດສີໄຄທົ່ງ. ໂອ້ ແລ່ນໄວຂະໜາດລົດຂະໜາດ. ບໍ່ໝາຍກໍໄປຢູ່ຫວາ ຮູ້ຢູ່ຫວາໝາຍ ວ່າປີນົກແອ່ນ. ເອົາ ໂຕໄປຢູ່ ເອົາຢູ່ໃສນີ້ຄຸນ? ເອີ ວ່າມັນດີຢູ່ເດ້ເນາະ. ວ່າບໍ່ໄດ້ມາດົນ ອັນນີ້ຫຍ້າຖ້ວມໝົດເນາະ ບໍ່ໄດ້ຕັດເນາະ ມີເວລາ ຫຍ້າຖ້ວມໝົດ. ເຮັດຫຍັງນີ້? ເອົ້າ ນີ້ໃຫຍ່ໝົດແລ້ວເດ້ມາ ຕຳແຈ່ວມະເຂືອ. ມະເຂືອ. ໂອ້ ນີ້ມີຮອດໝານີ້ນະ ມັນຫຍັງ ເບິດເຄີນມາເດີຍຫວາ ມີກໍມັນຫວາ ມັກເລີຍ ແຕ່ງກິນ. ນີ້ເຮົາໄດ້ໄມ້ຕົວນີ້ແລ້ວ ບັດນີ້ເອົາມາຝາກໄວ້ນີ້ເນາະ. ໂອ້ ໄປແລ້ວທຸກຄົນ ບັດນີ້. ເອີ ໂອ້ ບັດນີ້ລົດເຂົາເຈົ້າລົງແກ້ວໄປທາງຕະຫຼາດສີໄຄທົ່ງ ລົງໄປທາງນັ້ນເນາະ. ເບິ່ງບັນຍາກາດໃນຍາມກາງຄືນ. ລົດມາຫຼາຍເວີຍ ລໍຂ້າມທາງ. ເຈົ້າຂາຍນ້ຳ ຂາຍນ້ຳອອກນ້ຳອ້ອຍ ໜັງກໍມີເດ້. ໂອ້ ແຕ່ວ່າມັນອັນມືດເວີຍທຸກຄົນເນາະ. ເຈົ້າບໍ່ໄດ້ໄຕ້ເສົາໄຟ ບໍ່ໄດ້ໄຕ້ໄຟຫຍັງທາງ. ແຖວນີ້ເຂດບ້ານດົງນາທອງລະ. ທາງໜ້າກໍເປັນເຂດຄິວລົດເມສາຍເໜືອ. ດຽວເຮົາພາເຂົ້າຜ່ານເບິ່ງຄິວລົດເມສາຍເໜືອນຳ. ມັນມີອັນນ່າ ແມ່ນຫຍັງ ເຂົາເຈົ້າເຮັດໃໝ່ຢູ່ນີ້ບໍ? ແລ້ວຫຼາຍແລ້ວເດ້ເນາະ. ຈັກວ່າເປັນຫ້ອງແຖວວ່າເປັນຫຍັງນີ້ ນີ້ບໍ ທຸກຄົນ. ອັນນີ້ຄິວລົດເມສາຍເໜືອແລ້ວ. ນີ້ເຂົາເຈົ້າເຮັດເປັນຕູບແບບນີ້ ບໍ່ວ່າຫ້ອງແຖວຫ້ອງຫຍັງ. ງຽບເນາະ ຕອນແລງມາແລ້ວແຖວນີ້. ຢູ່ລົດເມສາຍເໜືອນີ້ ຖ້າເປັນສາຍໃຕ້ນີ້ ໂອ້ ລົດຫຼາຍ ຈະບໍ່ໄດ້ງຽບເປັນແບບນີ້. ເຂົ້າໄປໃນ ເຂົ້າໄປດ້ານຫຼັງໄດ້ເສຍປີ. ຢູ່ລົດເມສາຍເໜືອ ນະຄອນຫຼວງວຽງຈັນ ໃນມື້ວັນທີ 12 ເດືອນ 10 2025. ອາຫານແຊ່ແຂງ ອັນນີ້ອາຫານຈີນ. ລົດບັນທຸກສິນຄ້າ ລົດແກ່ນຊາຍຕິ ປີ້ງໄກ່ທາປາແດງ ອາຫານຕາມສັ່ງ ຢູ່ນີ້ເນາະ. ໂອ້ ເຂົາເຈົ້າຄືຍ່ຽວ. ໂອ້ ໄປທາງໜ້ານີ້ກໍເຂດບ້ານໜອງແຕ່ງເນາະ. ເຮົາຈະລ້ຽວອັນນ່າ ຊ້າຍລົງໄປທາງຕະຫຼາດສີໄຄທົ່ງເນາະ. ບໍ່ໄດ້ມາດົນເຕີບແລ້ວ ມື້ນີ້ມາເບິ່ງບັນຍາກາດ ໄດ້ຜ່ານມາທາງນີ້. ໂອ້ ຕາເຈັບຕາເລີຍ ບໍ່ໄດ້ໃສ່ອັນນັ້ນໝອກ. ເຮົາຊື້ສີຕາໂຕນ້ອຍໆໃສ່ ມັນນ້ອຍໂພດ ກັບລັອກ. ຕ້ອງໄດ້ຊື້ໂຕໃຫຍ່ໆມຸບເລີຍເນາະ ເວລາເຮົາຂີ່ລົດຈັກໄປ ມັນຈັ່ງບໍ່ມີແມງໄມ້ແມງຫຍັງຕຳຕາ ລົມຈັ່ງບໍ່ຕ້ອງຕານະ. ເຮົາຂີ່ອັນນີ້ ເຮົາປັດ ເຮົາປິ່ນມາໃສ່ໜ້າເຮົາເບິ່ງເດີ ນີ້ລົມຕ້ອງແບບນີ້ ຕາແດງໝົດ ມີຂີ້ຝຸ່ນຂີ້ຫຍັງເຂົ້າອີກ. ເຮົາໃສ່ໝວກກັນນັອກ ເຮົາຄ່ອຍຂີ່ແລ້ວນະ. ແອບໆທາງນີ້ ໂອ້ ມອງບໍ່ດີ ໂອ້ຍ ລົດຢຽບອີຫຍັງ ທັນຢູ່ ບໍ່ທັນລະຕິ. ເຮົາແອບຂຶ້ນ ຈອດແລ້ວ. ດຽວໄປທາງນີ້ ໂອ້ ລົດຫຼາຍ. ໂອ້ ຈົນຂຶ້ນ. ໄປແລ້ວ. ຈອດໄຟແດງ. ໂອ້ ຕົວນີ້ດີວ່າຍັງມີ ນີ້ຍັງມີຄົນຍ່າງແບບນີ້ເລີຍ. ໄປເຮັດໃໝ່ເດີ ມັນກໍຈະງາມໆແບບນີ້ເລີຍເນາະ. ເຮົາລໍຂ້າມທາງນັ້ນຈຸດ ເຮົາຈຶ່ງໄດ້ໄປ. ໃກ້ແລ້ວ ໃກ້ແລ້ວ. ໂອ້ ຮ້ານຕັດຜົມບ່ອນເມື່ອກີ້ຍັງບໍ່ໄດ້ປິດ. ນີ້ ອັນນີ້ເປັນຖະໜົນເລກທີ 13 ເໜືອເນາະ ເຂດໜອງໜ້ຽວ ຍາມກາງຄືນທຸກຄົນ. ທາງໜ້າເຮົາມີຕະຫຼາດໜອງໜ້ຽວ ເຮົາກໍບໍ່ໄດ້ມາຖ່າຍດົນເຕີບແລ້ວເນາະ. ໂອ້ ບໍ່ໄດ້ໄປມາປະມານເດືອນປາຍແລ້ວ. ໂອ້ ລົດຄັນນີ້ເຕັມຮ້ອຍເລີຍ ກວາດ ລົດໂດຍສານ. ເຈົ້າມ້ຽນເຄື່ອງມ້ຽນຂອງແລ້ວ ປິດຮ້ານປິດຫໍໝົດແລ້ວສ່ວນຫຼາຍ. ອັນນີ້ເຮົາພາມາຂີ່ລົດເລາະຊົມບັນຍາກາດທຸກຄົນ ເຂດບ້ານໜອງໜ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເລາະທາງຕອນແລງ ອັບເດດພາຊົມຮ້ານຄ້າ ກິດຈະການຕ່າງໆເນາະ ຢູ່ສອງຂ້າງທາງນີ້ກະຖືວ່າມີຫຼາຍຮ້ານຫຼາຍຢ່າງຫຼາຍແນວຢູ່. ໄຖ່ທາງດີມາແລ້ວກະຟື້ນໂຕຂຶ້ນມາລະ ເສດຖະກິດຢູ່ສອງຂ້າງທາງນີ້. ຊ່ວງໜຶ່ງຫັ້ນທາງບໍ່ດີ ໂອ້ ຍຸບໂຕໄປຫຼາຍເນາະ. ບາງຄົນມີເຮືອນຢູ່ນີ້ກໍບໍ່ຢູ່ ຍ້າຍໄປຢູ່ບ່ອນອື່ນ ເພາະມັນມີຂີ້ຝຸ່ນຂີ້ຫຍັງຫຼາຍເດ້. ບັດນີ້ເຂົາເຈົ້າເຮັດທາງດີແລ້ວກໍເລີ່ມຟື້ນຟູ ເລີ່ມມາຢູ່ປົກກະຕິລະ. ແຖມລາຄາເຊົ່າອີ່ຫຍັງຕ່າງໆກໍຂຶ້ນອີກເລີຍ. ນີ້ເປັນຕະຫຼາດໃຫຍ່ເດ້ໂຕນີ້ນະ ຕະຫຼາດໜອງໜ້ຽວ ມີຫຼາຍຢ່າງຢູ່. ເປັນຕະຫຼາດໃຫຍ່ຢູ່ໃນຂອບເຂດນີ້ເລີຍກໍວ່າໄດ້ແຫຼະ. ໂອ້ ສຽງຍົນຂຶ້ນອີກລະ. ແຖວນີ້ມັນໃກ້ກັບອັນນັ້ນເດ້ ມັນໃກ້ອັນນ່າ ສະໜາມບິນ. ໂອ້ ເບື້ອງນັ້ນລົດສັນຈອນຫຼາຍນະ. ນີ້ບ້ານນາເລົາ ຮ້ານສີດາດນີ້ເຕັມເລີຍ ເບື້ອງນັ້ນນະ. ຮ້ານນີ້ເຕັມຕະຫຼອດເລີຍ ບໍ່ໄດ້ມາລອງກິນຈັກເທື່ອ. ຄົນຫຼາຍ ມັນໜ້າຈະແຊບແດ່ເນາະ ແຊບ ສະອາດ ຖືກຫຼັກອະນາໄມ ຄົນເຂົ້າດີຮ້ານອາຫານ. ການສັນຈອນ ໂອ້ ນີ້ເຂົາເຈົ້າເຮັດໃໝ່ ກຳແພງໃໝ່. ຕົວນີ້ກໍມີໂຄງການນີ້ ບ່ອນອັນນີ້ອ້ອມນີ້ ສັງກະສີນີ້ ດຽວຖ້າເພິ່ນເຮັດກ່ອນ ແລ້ວຈະມາຖ່າຍ. ໂອ້ ໄດ້ຈອດໄຟແດງ. ໂອ້ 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 ໂອ້ໂຍ ໂອ້ໂຍ ລົດໄຟແດງ 40 ພຸ້ນນະ. ໂອ້ ມັນຫຍັງກັດເສັ້ນ ຍຸງ. ຕົວນີ້ 28 27 ລະ. ເຂົ້າໄປນີ້ ເຂົ້າໄປທາງທົ່ງປົ່ງ ໂຍທາທົ່ງປົ່ງ ເຂົ້າໄປທາງນັ້ນພຸ້ນລະ. ໂຊລາເຊວເດ້ທຸກຄົນ ເສົາໄຟຍັງທາງຢູ່ເຂດນີ້ ຈະມີແບບນີ້ ໄຟແສງສະຫວ່າງ. ໄປລະ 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 ໄປລະ. ໂຊລາເຊວ ພະລັງງານ. ຜູ້ສາວຢູ່ທາງໜ້າເຮົາ ຜູ້ສາວ ຜູ້ສາວ. ໂອ້ ຕົວນີ້ເປັນເສົາໄຟນີ້ໃຊ້ເປັນພະລັງງານແສງອາທິດໝົດເນາະ ຢູ່ເສົາໄຟເຍືອງທາງຫັ້ນ. ໂອ້ ລົດແຈ້ງລະ. ໂຊລາເຊວ. ເຂດທາງໜ້ານີ້ໄປກໍເປັນເຂດຕະຫຼາດສີໄຄດົງແລ້ວ. ບັນຍາກາດການສັນຈອນ. ໂອ້ ຄິດວ່າຄັນນັ້ນຊິຂ້າມມາ. ສຽງເພງຢູ່ໃສ? ໂອ້ ຢູ່ນີ້ເນາະ ລົດຕູ້ເນາະ ແຕ່ງເຄື່ອງສຽງໃສ່ຄັກເດ້ ຟັງເພງພອນສັກ ສ່ອງແສງ. ໂອ້ ມ່ວນເດ້ ເພງພອນສັກ ສ່ອງແສງນີ້ກໍ ເຮົາກໍຟັງມາແຕ່ນ້ອຍພຸ້ນເດ້. ສາວຈັນກາງໂຂງບໍ ຫຼືວ່າແມ່ນຫຍັງຕ່າງໆ ໜຸ່ມນານອນໜາວບໍ ແມ່ນຫຍັງຫຼາຍໆເພງນະ ມ່ວນຢູ່ເພງຂອງເພິ່ນເນາະ. ພໍ່ເຮົາ ພໍ່ພາຟັງມາແຕ່ຍັງນ້ອຍ ເພງລຸ້ນເກົ່າໆນີ້ມ່ວນ ແບບມັນບໍ່ເບື່ອຫັ້ນນະ ມັນເປັນທຳນອງທີ່ແບບນຸ້ມນວນເນາະ. ເປັນເອກະລັກແບບເດີມໆ ແບບໜົກຫູດີ. ເຂົາບອກເປັນເຈົ້າຖະໜົນ ເພງສາວຈັນກາງໂຂງ ຫຼາຍເພງເລີຍ ມ່ວນ. ນີ້ແຖວນີ້ ແຖວຕະຫຼາດສີໄຄລະ ແຖວນີ້ ຢູ່ທາງເບື້ອງຂວາມືເຮົານີ້ເປັນຜັບ ເປັນອັນນັ້ນນີ້ ເປັນຜັບ ເປັນເທັກ ເປັນບາ ຄົນຈີນເຂົາເຈົ້າມາສຳປະທານເຮັດເທັກເປັນບາ. ເຮົາເຄີຍມາປະມານສອງເທື່ອແລ້ວບໍ ສອງສາມເທື່ອນີ້ແຫຼະ. ຄັກຢູ່ ມ່ວນເວລາເມົາເດ້ ເຂົ້າໄປກັບໄຟແສງສີເຕັມເລີຍ ຕຶ້ມ ຕຶ້ມ ຕຶ້ມ. ເບື້ອງນັ້ນນະ ຕະຫຼາດສີໄຄ. ຕະຫຼາດສີໄຄທົ່ງ ມື້ນີ້ຮ້ານຂອງຮ້ານຄ້າຢູ່ເຂດນີ້ຍັງບໍ່ໄດ້ປິດເລີຍ. ເອົາໄວ້ຈະເຂົ້ານີ້ ເຂົ້ານີ້ໄປຊອດເອົາວັດໄຕຄືກັນເນາະ ແຕ່ຢ່າຊະ ມາທາງນີ້ຊະ ໄປປິດຄລິບຢູ່ເຂດບໍລິເວນທາງເຂົ້າສະໜາມບິນສາກົນວັດໄຕເນາະ. ນີ້ເປັນສາມແຍກສີໄຄນີ້ ຖ້າເຮົາລ້ຽວຂວາກໍແມ່ນໄປພຸ້ນແຫຼະ ລ້ຽວຂວາ ເຮົາໄປເກົ້າລ້ຽວພຸ້ນ. ບ້ານຫຍ້າຜາທາງເບື້ອງຂວາມືເຮົາ ເຮົາມຸ່ງໜ້າເຂົ້າໃນເມືອງນີ້. ອັນນີ້ເປັນຖະໜົນສຸພານຸວົງແລ້ວອັນນີ້. ໂອ້ ຈາກຈຸດນີ້ໄປຫໍຄຳນີ້ 6 ກິໂລເນາະ. ໂອ້ ໂຕນີ້ໄຟຍັງທາງບໍ່ຮຸ່ງ ຮຸ່ງແຕ່ແຖວທາງໜ້າພຸ້ນ. ທາງໜ້າເຂດນັ້ນລະທຸກຄົນ ເຂດທາງເຂົ້າສະໜາມບິນສາກົນວັດໄຕລະ. ເຮົາມາກະຖ່າຍເນາະ ເຂດນີ້ຖ່າຍເລື້ອຍໆ ທາງໜ້າເຂດສະໜາມບິນອອກມານະ. ແຕ່ວ່າກາງຄືນນີ້ກໍມີອີກບັນຍາກາດໜຶ່ງເນາະ ງາມໄປອີກແບບຢ່າງໜຶ່ງ ແບບໜຶ່ງ ເພາະວ່າມີໄຟແສງສີມີຫຍັງເດ້. ໂອ້ ແຖວນີ້ລົດຈອດຫຼາຍເວີຍ. ໂອ້ ເຂົາເຈົ້າຈັດງານຢູ່ຫັ້ນ ມີຮ້ານມີຫຍັງຫຼາຍເທື່ອ ຮ້ານຂາຍເຄື່ອງຂາຍຂອງຢູ່ຂອງກິນຢູ່ເບື້ອງນັ້ນກໍຫຼາຍຢູ່. ເຮົາໄປຊື້ ນີ້ເຂດເບື້ອງນັ້ນເປັນທາງເຂົ້າສະໜາມບິນສາກົນວັດໄຕ ເບື້ອງຊ້າຍມືເຮົານະ. ຂວານີ້ເປັນໂຮງແຮມເອັນຊີ. ເອົາ ຄລິບນີ້ປະມານນີ້ເນາະທຸກຄົນ ທາງໜ້ານີ້ເຮົາເຄີຍຖ່າຍຕະຫຼອດລະ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ເອົາໄວ້ພົບກັນໃໝ່. ສະບາຍດີ.